ມື້ນີ້ເຮົາໄດ້ມາສຳຜັດກັບພາບບັນຍາກາດຂອງສວນຢາງພາລາທາງຫຼັກ 14 ເນາະ ເມືອງບາຈຽງ ເຂດຊາຍແດນກັບເມືອງປະທຸມພອນ. ອັນນີ້ຄືເປັນບັນຍາກາດຂອງພາບທຳມະຊາດທີ່ຫາເບິ່ງໄດ້ຍາກໃນປັດຈຸບັນ. ເປັນອີກຮູບແບບໜຶ່ງເນາະ ຂອງຄວາມອຸດົມສົມບູນຂອງປ່າເຂົາເນົາໄພ ແລະ ເຮົາຈະມາເຫັນກັບສິ່ງທີ່ແປກຕາ ສິ່ງທີ່ບໍ່ເຫັນມາດົນເນາະ ນັ້ນກໍຄືເຫັດ ເຊິ່ງບ້ານຂ້າພະເຈົ້າເອີ້ນວ່າເຫັດດັງແຫເນາະ ເຫັດດັງແຫ. ອັນນີ້ຄືເຫັດດັງແຫທີ່ທາງທ້ອງຖິ່ນບ້ານໜອງໜູ ເມືອງຊະນະສົມບູນ ກໍມາເອີ້ນວ່າເຫັດດັງແຫ, ແຕ່ວ່າທາງພໍ່ແມ່ພີ່ນ້ອງເຮົາທີ່ຮັບຊົມ ບໍ່ຮູ້ວ່າເພິ່ນໃຫ້ຊື່ນາມວ່າລັກສະນະໃດເນາະ ຊື່ວ່າຈັ່ງໃດ. ອັນນີ້ຄືເຫັດດັງແຫເນາະ, ບາງທ້ອງຖິ່ນຈະນຳເອົາໄປກິນໄດ້ເນາະ ເຫັດດັງແຫ, ແຕ່ວ່າອາດຈະເປັນພືດອີກຢ່າງໜຶ່ງ ຫຼືວ່າເປັນພວກສະປໍ ເປັນພວກສະປໍ ຖືວ່າສາມາດນຳເອົາໄປກິນໄດ້ເນາະ ບາງທ້ອງຖິ່ນ ຫຼືວ່າເອົາໄປເຮັດຢາກໍໄດ້ເນາະ. ອັນນີ້ຄືເຫັດດັງແຫ ເຊິ່ງຫາເບິ່ງໄດ້ຍາກໃນປັດຈຸບັນນີ້. ເພາະວ່າຫຍັງ? ເພາະວ່າທຳມະຊາດເຮົາເລີ່ມຖືກຄຸກຄາມ ເລີ່ມຖືກຄຸກຄາມ ເລີ່ມຖືກຕັດຖືກຖາງ ຈຶ່ງເຮັດໃຫ້ພືດພັນທັນຍາຫານເຮົາຈະເລີ່ມໝົດໄປ. ແຕ່ໃນເມື່ອກ່ອນ ລຸ້ນພໍ່ລຸ້ນແມ່ເຮົາຖືວ່າເຫັດປະເພດນີ້ມີຫຼາຍເນາະ, ເຊິ່ງສະໄໝຕອນຂ້າພະເຈົ້າຍັງຕອນນ້ອຍໆ ກໍຖືວ່າເຫັນເຫັດພວກນີ້ ເຫັນວ່າເຫັນຫຼາຍດີເນາະ. ອັນນີ້ຄືເຫັດດັງແຫເນາະ.